ທຫາຜູ້ສາວ ແລ້ວໃຫ້ຜູ້ສາວໂທຫາແມ່ອີກທີ. ຄັນວ່າໂທຫາໂດຍຕົງເລີຍ ມັນກໍບໍ່ຄ່ອຍກ້າປານໃດ. ແລ້ວເພິ່ນວ່າຈັ່ງໃດບາດນີ້ ເລື່ອງຄ່າດອງ ເລື່ອງຄ່າສິນສອດຫັ້ນນະ? ຖ້າທັງໝົດທັງມວນເລີຍກໍ ມັນກໍຕົກຢູ່ປະມານເທົ່າໃດ 50 ລ້ານບໍ? ອໍ 50 ລ້ານກີບເດີພີ່ນ້ອງເນາະ ບໍ່ແມ່ນ 50 ລ້ານບາດເດ້ເນາະ. ລວມທຸກຢ່າງເລີຍບໍ ຫຼືວ່າອັນຄຳງົວນີ້ຕ່າງຫາກບໍ? ຄຳງົວອີກຕ່າງຫາກ. ເອີ ແຕ່ວ່າອັນນີ້ນະ ເວົ້າເຜື່ອໄວ້ແມ່ນບໍ່? ແມ່ນ. 50 ລ້ານກີບເນາະ. 50 ລ້ານ ເພິ່ນກໍເວົ້າເຜື່ອໃຫ້ໄປຕໍ່ລົງຫຼືຕໍ່ຂຶ້ນບໍ່ຮູ້. ເພິ່ນຊິເອີ້ນໂຕ ເພິ່ນໄປເຮັດວຽກຢູ່ໄທນີ້ໄດ້ຈັກເດືອນແລ້ວ? ໂອ້ ຕັ້ງແຕ່ດົນແລ້ວ ເພິ່ນອອກຈາກອັນປຸງແຕ່ງອາຫານ ເພາະວ່າ ອັນນັ້ນເລີຍນະ ແບບເພິ່ນບໍລິຫານໃຫ້ເທົ່ານັ້ນເທົ່ານັ້ນ ປະມານຜູ້ລະ ຂັ້ນຕ່ຳປະມານຜູ້ລະ 10 ລ້ານ ໜ້າຈະ ໄດ້. ເອີ ແບບວ່າເພິ່ນຢາກໃຫ້ເຮົາໄປເຮັດເນາະ. ແມ່ນ. ຂັດສີອອກ. ແມ່ນ. ດີເລີຍ ຖ້າວ່າແບບມັນບໍ່ມີແນວເຮັດອີ່ຫຼີ ແລ້ວກໍໄປເນາະ ມັນກໍໄດ້. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີເດີພີ່ນ້ອງ. ເປີດພາບມາມື້ນີ້ກະມາຢູ່ບ້ານສາຍບຸນເດີພີ່ນ້ອງ ມາເຮືອນອ້າຍທົ່ງເພິ່ນມື້ນີ້ເນາະ ຊ່ວງແລງໆໜ້ອຍໜຶ່ງພີ່ນ້ອງເອີຍ ບ່າຍໆເນາະ. ໂດຍ ມາກັບພູວົງຫັ້ນແຫຼະພີ່ນ້ອງ ນ້ອງໆເພິ່ນກໍມາພີ້ເນາະ ເພິ່ນມາຊ່ອຍອ້າຍເພິ່ນຖາງຫຍ້າພີ່ນ້ອງ ຖາງຫຍ້າແຄມເຮືອນເພິ່ນນີ້ແຫຼະເນາະ. ວ່າຝົນຕົກອີ່ຫຍັງແລ້ວກໍຫຍ້າຂຶ້ນພີ່ນ້ອງ ເພິ່ນກໍທຳຄວາມສະອາດທາງຫຼັງເຮືອນກ່ອນ ທາງຂ້າງຫັ້ນແຫຼະ ກໍເລີ່ມແປນເລີ່ມຫຍັງໄປຫຼາຍເຕີບໄປແລ້ວເນາະ ເພາະວ່າເພິ່ນຢູ່ຜູ້ດຽວເພິ່ນພີ່ນ້ອງເອີຍ ຕ້ອງໄດ້ທຳຄວາມສະອາດຫັ້ນແຫຼະຜູ້ດຽວ ນ້ອງກໍຢູ່ໄກ. ໂດຍ ບໍ່ໄດ້ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງດົນແລ້ວເນາະ ເຮືອນອ້າຍທົ່ງເພິ່ນກໍໄດ້ ໝູ່ບ້ານສາຍບຸນພີ່ນ້ອງເອີຍ ຜູ້ກະຕູບຫຼັງນີ້ກະແຕ່ດົນແລ້ວເພິ່ນປຸກໄວ້ເນາະ ເພາະວ່າເປັນດິນທີ່ວ່າມີເຈົ້າຂອງແລ້ວຫັ້ນນະ ເພິ່ນຍັງບໍ່ທັນມາຢູ່ ເພິ່ນຊື້ດິນພ້ອມກັນເລີຍກັບອ້າຍທົ່ງມາຢູ່ຕອນແລກໆເນາະ ເພິ່ນຊື້ໄວ້ແລ້ວເພິ່ນກະບໍ່ໄດ້ມາຢູ່ຫັ້ນນະ. ອາກາດດີດີພີ່ນ້ອງ ມີເຮືອນຄູ່ຄົນຫຼາຍໆເນາະ ທາງນອກທາງພຸ້ນກະແບບ ທາງເຂົ້າມາຫັ້ນນະ ມີຫຼາຍຫຼັງແຫຼະ ເພາະວ່າມັນສົມບູນເນາະພີ່ນ້ອງ ເພິ່ນກະຢູ່ສະດວກສະບາຍ. ມື້ນີ້ນ້ອງລາຕີກໍເຂົ້າມາຫາອ້າຍທົ່ງເພິ່ນພີ່ນ້ອງເອີຍເນາະ ມາສະແດງຄວາມດີໃຈນຳເພິ່ນ ສະແດງຄວາມຍິນດີເນາະ ຂໍໃຫ້ເພິ່ນສົມຫວັງພີ່ນ້ອງເອີຍ. ເພິ່ນກໍໄດ້ ມີແຕ່ອ້າຍພາມີເພິ່ນຫັ້ນແຫຼະເຂົ້າມາ ນ້ອງລາຕີກໍບໍ່ໄດ້ມາພີ່ນ້ອງ ມາຢູ່ແຕ່ກໍບໍ່ໄດ້ຖ່າຍຄລິບເນາະ ແວ່ຫາມາສູ່ກັນ. ມື້ວານນີ້ກໍມາພີ່ນ້ອງ ຊື້ນ້ຳມັນມາໃຫ້. ໂດຍ ເປັນຈັ່ງໃດເນາະພີ່ນ້ອງເອີຍ ຊິໄປຖາມເບິ່ງເພິ່ນ. ເຫັນແຕ່ວ່າອ້າຍພາມີເພິ່ນມາຖ່າຍ ມີທັງແມ່ໃຈດີໃຈບຸນເພິ່ນບໍ ເພິ່ນຢາກຊ່ອຍເລື່ອງງານແຕ່ງອີ່ຫຍັງເພິ່ນຫັ້ນແຫຼະພີ່ນ້ອງເອີຍ. ຟັງເບິ່ງເນາະ ຟັງໄປພີ່ນ້ອງ ຕິດຕາມຕໍ່ໄປເນາະ ຖ້າວ່າເພິ່ນສົມຫວັງກະຍິນດີກັບເພິ່ນເນາະ. ໂດຍ ເອົາ ພີ່ນ້ອງ ຈັ່ງໃດກະເຂົ້າໄປຫາທາງອ້າຍທົ່ງເພິ່ນເລີຍເດີ ເພິ່ນຢູ່ທາງພຸ້ນແລ້ວເນາະ. ກີ້ນີ້ເຫັນເພິ່ນປັດກວາດຫຍ້າຢູ່ພີ່ນ້ອງ. ໂອ້ ເພິ່ນຍ່າງອອກມາເລີຍ ວ້າ ເຮືອນເພິ່ນກະເນາະ ແລ່ນໄປແລ້ວພີ່ນ້ອງ. ວ່າ ສະບາຍດີເດີອ້າຍທົ່ງເດີ. ສະບາຍດີ. ວ້າ ຖາງຫຍ້າບໍ? ແມ່ນ ຖາງແຄມຮົ້ວນີ້ເນາະ. ແມ່ນ ມື້ນີ້ໄດ້ນ້ອງໆມາຊ່ອຍເນາະມື້ນີ້ເນາະ. ໂດຍ. ເພາະວ່າແຕ່ເກົ່າກໍມີແຕ່ເຮັດຜູ້ດຽວພີ່ນ້ອງ. ເດັກນ້ອຍເພິ່ນກໍເອົາອັນຫຍ້າໄປຖອກບໍ? ເອົາຫຍ້າໄປຖິ້ມທາງນອກ ເພາະວ່າມັນຮົກເນາະ ໄວ້ຢູ່ເຮືອນກໍໄດ້. ເປື່ອຍດອກ. ແມ່ນ. ບໍ່ດົນມັນກໍເປື່ອຍ. ເພາະວ່າຊ່ວງນີ້ເພິ່ນກໍຢູ່ເຮືອນນະພີ່ນ້ອງ ເພາະວ່າເຮັດວຽກເຮືອນເນາະ ຖາງຫຍ້າຫຍັງໃຫ້ແປນຫັ້ນແຫຼະ. ຍາມຝົນມັນຂຶ້ນຫຼາຍໆ ພີ່ນ້ອງ ຫຍ້າກໍໄດ້. ທາງນີ້ນະຊິເປັນແບບຕົ້ນໝາກມ່ວງເນາະ ມັນບໍ່ແມ່ນຫຍ້າເດ້ພີ່ນ້ອງ ໝາກມ່ວງກັບໝາກຫຸ່ງ ເກີດມັນຢູ່ແຄມຮົ້ວ ມັນເລີຍຄືຮົກ. ຫຍ້າກໍມີຄືກັນ. ກຳລັງຖາງ ທາງພຸ້ນກໍເປັນນ້ອງໆເພິ່ນຖາງທາງໃນພຸ້ນພີ່ນ້ອງ. ແມ່ນ ນ້ອງແຫຼເພິ່ນກໍຢູ່ພຸ້ນລະ ເພາະວ່າຊ່ວງນີ້ເພິ່ນກໍຢູ່ເຮືອນເພິ່ນ. ອາກາດດີແຮງເລີຍ. ອາກາດດີແລ້ວຝົນຊິຕົກ. ແມ່ນ ຊ່ວງນີ້ເພິ່ນກໍອອກໄປນອກຢູ່ພີ່ນ້ອງ ເພິ່ນກໍເຮັດຄລິບຢູ່ເຮືອນແດ່ເນາະ. ໃຄແຕ່ມີໝ່ອງຢູ່ຍາມເວັນກັນເນາະ ກະຕູບນີ້ ຕັ້ງແຕ່ຊ່ວງດົນໆ. ກິນເຂົ້າແລ້ວບໍ່ຈານນີ້ ກິນແລ້ວບໍ່? ກິນມາແລ້ວ. ກໍເລີຍເອົານ້ອງມາເສຍຫຍ້າແຖວນີ້. ຮະ ໃສ່ເບິ່ງດູ. ບໍ່ແມ່ນໄຂ່ນົກບໍ່ ໄຂ່ຫຍັງ ຢ້ານວ່າມັນມາບິນແລ້ວມາອັນນັ້ນໃສ່ແຖວນີ້. ໄຂ່ຂີ້ໂກະຫຼືໄກ່ໄຂ່? ເອີ ອັນຫຍັງຈິໂກະ ໂຕອັນນັ້ນຫັ້ນເດ້ ໂຕໃຫຍ່ໆຫັ້ນແຫຼະ ແມ່ນແຫຼະ. ໄປປີ້ງກິນ ໄຂ່ນີ້ນະ ໄປປີ້ງ. ໂອ້ຍ ຢ່າໄປກິນໄດ້ ບໍ່ແມ່ນແນວມັນ. ຕອນໜ້າອີ່ແມ່ໝົກໃຫ້ກິນ. ມາຖິ້ມໄວ້ໄປ. ນ້ອງລິນກໍມາຖາງຫຍ້າຊ່ອຍເນາະ. ເພິ່ນໄປເອົານ້ອງໆມາພີ່ນ້ອງ ມື້ນີ້ເຕັມຢູ່ພີ້ແຫຼະເນາະ. ຕ ອນແລງພຸ້ນໄດ້ໄປສົ່ງພີ່ນ້ອງ ເພາະວ່າເພິ່ນກໍຢູ່ນຳແມ່ນຳເອື້ອຍ ມີແຕ່ທາງແມ່ທົງເພິ່ນຢູ່ເຮືອນຜູ້ດຽວເນາະ. ເຮັດຈັ່ງໃດຢູ່ຜູ້ດຽວພີ່ນ້ອງເອີຍ ຢູ່ຜູ້ດຽວເຫງົາບໍ່? ກໍເຫງົາຢູ່ຫັ້ນແຫຼະ ຢູ່ຄົນດຽວ ເພາະວ່າມັນກໍອັນນັ້ນເນາະ ຢູ່ນີ້ກໍບໍ່ໄດ້ມີໝູ່ມີຫຍັງ. ເພາະວ່າເຮົາຢູ່ຄົນລະຫຼັງເຮືອນເນາະ ມີແຕ່ຜູ້ໃຫຍ່ພີ່ນ້ອງ ແບບບໍ່ມີໝູ່ລຸ້ນດຽວກັນ ມັນກໍຕ້ອງເຫງົາເປັນປົກກະຕິ ຊ່ວງນີ້ພີ່ນ້ອງເອີຍ. ເອົາໄວ້ກ່ອນກໍໄດ້ ທ່ານ ລູບຫຼິ້ນຢູ່. ຄິດວ່າຍັງບໍ່ທັນກິນເຂົ້າພີ່ນ້ອງ ເຫັນເພິ່ນຖາງຫຍ້າຢູ່ກີ້ນີ້ກະ ຖາງແຕ່ເຊົ້າພຸ້ນແຫຼະເນາະ. ກິນເຂົ້າເຊົ້າໄດ໋ ເຂົ້າທ່ຽງນີ້ຍັງບໍ່ໄດ້ພາກັນກິນ. ເຂົ້າທ່ຽງຍັງບໍ່ໄດ້ກິນພີ່ນ້ອງ ຕອນນີ້ກໍຊິເຂົ້າ 2 ໂມງແລ້ວເນາະ ເພິ່ນເຮັດວຽກກ່ອນເນາະ. ເຮັດວຽກກ່ອນ. ກໍເຂົ້າມາພີ່ນ້ອງເອີຍເນາະ ດົນໆແບບໄດ້ຖ່າຍຄລິບ ສ່ວນຫຼາຍກໍມີແຕ່ແບບເຮັດຄົນລະຢ່າງຫັ້ນນະເນາະ ເຮົາກໍບໍ່ໄດ້ເຂົ້າມາຫາກັນພີ່ນ້ອງ ທາງເພິ່ນກໍໄດ້ ເພາະວ່າມັນບໍ່ມີວຽກອີ່ຫຍັງ ແລ້ວກໍແລ້ວແຫຼະ ເພື່ອຊິໄດ້ເຫັນແຕ່ລະຄລິບກໍເຫັນກັນຫັ້ນນະ. ໄດ້ຍິນທາງອ້າຍພາມີເພິ່ນເຂົ້າມາພີ່ນ້ອງ ເພິ່ນກະເລື່ອງແຟນ ຫຼືວ່າຜູ້ສາວເນາະ ທາງເຮົາກະເອີ້ນພີ່ນ້ອງເອີຍ ເພາະວ່າເຮົາຍັງລົມກັນຄຸຍກັນຢູ່ເນາະ ຕອນນີ້ກະຄືຮູ້ໆ ຄຸຍກັນລະອຽດແລ້ວ. ລະອຽດແລ້ວ. ເພາະວ່າອັນເຈົ້າໂທຫາແມ່ຜູ້ສາວເລີຍບໍ່ ຫຼືວ່າເພິ່ນໂທຫາ? ກະໂທຫາຜູ້ສາວ ແລ້ວໃຫ້ຜູ້ສາວໂທຫາແມ່ອີກທີ. ຄັນວ່າໂທຫາໂດຍຕົງເລີຍ ມັນກະບໍ່ຄ່ອຍກ້າປານໃດດອກ. ເພາະວ່າເຮົາກະຫາກະລົມກັນເນາະ ແມ່ນ ຄົບກັນຫັ້ນນະພີ່ນ້ອງ ມັນກະປົກກະຕິ. ແລ້ວເພິ່ນວ່າຈັ່ງໃດບາດນີ້ ເລື່ອງຄ່າດອງ ເລື່ອງຄ່າສິນສອດຫັ້ນນະ? ຖ້າທັງໝົດທັງມວນເລີຍກະ ມັນກະຕົກຢູ່ປະມານເທົ່າໃດເກາະ? 50 ບໍ່? 50 ລ້ານບໍ່? ອໍ 50 ລ້ານກີບເດີພີ່ນ້ອງເນາະ ບໍ່ແມ່ນ 50 ລ້ານບາດເດ້ເນາະ. ລວມທຸກຢ່າງເລີຍບໍ່ ຫຼືວ່າອັນຄຳງົວນີ້ຕ່າງຫາກບໍ່? ຄຳງົວອີກຕ່າງຫາກ. ເອີ ແຕ່ວ່າອັນນີ້ນະ ເວົ້າເຜື່ອໄວ້ແມ່ນບໍ່? ແມ່ນ. 50 ລ້ານກີບເນາະ. 50 ລ້ານ ເພິ່ນກໍເວົ້າເຜື່ອໃຫ້ໄປຕໍ່ລົງຫຼືຕໍ່ຂຶ້ນບໍ່ຮູ້. ເພິ່ນຊິເອີ້ນວ່າຕໍ່ຂຶ້ນທາງລາວເຮົານະ. ອໍ ແຕ່ວ່າໝາຍຄວາມວ່າຕໍ່ລົງ ເພາະວ່າມັນກໍຕ້ອງເວົ້ານະ ຂຶ້ນໄວ້ຢູ່ແລ້ວເນາະ. ແມ່ນ. ເພິ່ນກໍປຽບໃສ່ວ່າພີ່ນ້ອງມີລູກສາວດຽວບໍ່? ຫຼືວ່າ ອັນ ແຕ່ວ່າມີລູກຊາຍອີກບໍ່? ລູກຊາຍກໍສອງ. ເອີ ແຕ່ວ່າອັນນີ້ເປັນລູກກົກບໍ່ ຫຼືລູກຫຼ້າ? ລູກກົກອັນນີ້. ເອີ ເປັນລູກກົກເນາະພີ່ນ້ອງ ແຕ່ວ່າຜູ້ຍິງນີ້ຄືຜູ້ດຽວ. ແມ່ນ. ເພິ່ນກໍແພງປົກກະຕິແຫຼະເນາະ ເຮັດຈັ່ງໃດມີລູກສາວດຽວ. ວ້າ ໂຊກດີແທ້ເນາະ ໄດ້ລູກສາວດຽວອີກ ມູນຂອນບໍ່ຈັກ. ກໍໜ້າຈະຫຼາຍນີ້ແຫຼະ ເພາະວ່າໄປເບິ່ງກໍນາມັນກໍກວ້າງຫຼາຍໝ່ອງເດ້. ກໍດີແຫຼະເນາະ ເພາະວ່າເຮົາກັບພີ່ນ້ອງແບບທາງອ້າຍທົງເພິ່ນສົມຫວັງ ຫຼືວ່າຈັ່ງໃດກໍດີໃຈນຳ ເພາະວ່າເພິ່ນກໍຫາກະລົມກັນຫັ້ນນະພີ່ນ້ອງ ກໍດົນເຕີບແລ້ວບໍ່ຈັກ. ກໍ ແຕ່ດົນແລ້ວເນາະ ຮອດປີ 8 ເດືອນພຸ້ນແຫຼະ. 8-9 ເດືອນ. ຊິເຂົ້າອັນ 8-9 ເດືອນແລ້ວ. ແມ່ນ. ເພາະວ່າເພິ່ນກໍລົມກັນ ແລ້ວກໍໄດ້ເມືອບ້ານເນາະ ເມືອຫຼິ້ນ. ເດືອນນີ້ໄປກໍ 9 ເດືອນແລ້ວນີ້. 9 ເດືອນກໍ ເມືອຫຼິ້ນທາງຄອບຄົວເພິ່ນກໍແບບປົກກະຕິເນາະ ມີຄົນຫຼາຍບໍ່ເຮືອນເພິ່ນ? ເຮືອນເພິ່ນກໍແບບມີປູ່ຍ່າຕາຍາຍຫຍັງນີ້ແຫຼະ. ແລ້ວກໍແບບຢູ່ນຳກັນເນາະ. ແມ່ນ. ແຕ່ວ່າຄືວ່າໄດ້ຍິນວ່າມີເຮືອນສອງຫຼັງບໍ່ ຫຼືຫຼັງໜຶ່ງ? ເຮືອນກໍຍ່າຫຍັງເພິ່ນກໍຢູ່ຕ່າງຫາກ ແລ້ວກໍເຮືອນຢູ່ກັບແມ່ເພິ່ນກໍຕ່າງຫາກ. ເພາະວ່າເພິ່ນກໍມີລູກຫຼາຍຄົນເນາະ. ລູກເພິ່ນກໍສາມຄົນ. ເພາະວ່າອັນນີ້ເພິ່ນກໍບໍ່ໄດ້ຄ່ອຍອັນນັ້ນດອກເນາະ ເພາະວ່າແຕ່ເກົ່າກໍມາຮຽນຢູ່ສະຫວັນແມ່ນບໍ່? ແມ່ນ. ເພິ່ນກໍບໍ່ໄດ້ຄ່ອຍຢູ່ບ້ານພີ່ນ້ອງ ເພາະວ່າທາງອ້າຍທົງເພິ່ນກໍຕອນນັ້ນກໍເຄີຍເມືອຫຼິ້ນເທື່ອດຽວເນາະ. ແມ່ນ. ເມືອ ຫຼິ້ນ ເມືອຫຼິ້ນເທື່ອດຽວ ແຕ່ວ່າຢູ່ຫຼາຍມື້. ຢູ່ຫຼາຍມື້ເຕີບ ເກືອບທິດພຸ້ນໄດ໋ເນາະຕອນນະ. ແມ່ນ. ຄົນເຮົາພີ່ນ້ອງລົມກັນອີ່ຫຍັງ ມັນກໍຕ້ອງຢາກຮູ້ຫັ້ນແຫຼະເນາະ ວ່າເປັນຈັ່ງໃດຫັ້ນນະ. ທາງຜູ້ຍິງແຮ່ງຊິຢາກຮູ້ວ່າເຮືອນຜູ້ຊາຍນີ້ເປັນຈັ່ງໃດເນາະ. ເພິ່ນຢູ່ນີ້ເພິ່ນກໍເຫັນຢູ່ແລ້ວແຫຼະ. ແບບເພິ່ນກໍຮູ້ຈັກເບິດນະພີ່ນ້ອງ ວ່າອ້າຍທົງນີ້ເປັນແນວໃດເນາະ ແຕ່ເກົ່າຫັ້ນນະ ວ່າເປັນຢູ່ຈັ່ງໃດ ຄືມາໃນຄອບຄົວເປັນຈັ່ງໃດ ພໍ່ແມ່ເພິ່ນກໍຮູ້ເນາະ. ມາກໍເພິ່ນບໍ່ໄດ້ເຄີຍວ່າຫຍັງດອກພີ່ນ້ອງ ແບບໃຈດີຫັ້ນນະ. ກໍເຄີຍເຫັນແບບເພິ່ນກໍຊື້ນັ້ນຊື້ນີ້ໃຫ້ຢູ່ ທັງພໍ່ແມ່ກັບແມ່ເພິ່ນກໍສ່ຳນີ້ຫັ້ນແຫຼະເນາະ. ໄວລຸ້ນພີ່ນ້ອງ ກຳລັງຫາເງິນສ້າງໂຕ. ເພິ່ນໄປເຮັດວຽກຢູ່ໄທນີ້ໄດ້ຈັກເດືອນແລ້ວ? ໂອ້ ຕັ້ງແຕ່ດົນແລ້ວເພິ່ນອອກຈາກອັນປຸງແຕ່ງອາຫານ. ເພາະວ່າເພິ່ນຮຽນຈົບຢູ່ນີ້ເນາະ ຈົບ ມ.ຫຍັງເກາະ ມ.4 ບໍ່ ຫຼື ມ.7? ອາດຈະ ມ.4 ບໍ່ ຊິປະມານນີ້. ເພິ່ນຮຽນປຸງແຕ່ງພີ່ນ້ອງ ຢູ່ສະຫວັນນະເຂດເນາະ ແຖວໂຮງຮຽນຫັ້ນນະພີ່ນ້ອງ ເພິ່ນຊິເອີ້ນວ່າ. ແຕ່ວ່າອັນນີ້ກໍເພິ່ນເຈີກັນໃນເຟສ ເຈີກັນໃນເຟສ ກໍເລີຍແບບເຈີກັນ ມາຫຼິ້ນມາສູ່ກັນປົກກະຕິເນາະ. ແລ້ວກໍຖືກໃຈ ແລ້ວກໍໄປຫາກັນແບບນີ້ນະ. ຖືກໃຈແລ້ວກໍລົມກັນເລີຍເນາະ. ແມ່ນ ຖືກໃຈ. ເພາະວ່າທາງເພິ່ນນີ້ກໍເປັນຄົນທີ່ບໍ່ໄດ້ຄ່ອຍໄປໃສເນາະ ຢູ່ເຮືອນນີ້ແຫຼະ ທົ່ງກັນເນາະ. ບໍ່ໄດ້ໄປໃສເລີຍ ໄປຫຼິ້ນກໍບໍ່ໄດ້ໄປ. ແຮງແລ້ວເລີຍໄດ້ໄປຫຼິ້ນນະ ເປັນຄົນທີ່ແບບບໍ່ໄດ້ຄ່ອຍມັກໄປ ພີ່ນ້ອງເຫັນກັນມາແຕ່ເກົ່າກະ ແບບຜູ້ສາວນີ້ກະບໍ່ໄດ້ຢາກມີຊ້ຳນະເນາະ. ປຽບໃສ່ວ່າເຮົາກໍບໍ່ກ້າລົມ ບໍ່ກ້າຄຸຍເນາະ. ແມ່ນ ຄັນວ່າຄຸຍໃນເຟສນະຄຸຍໄດ້ ແຕ່ວ່າ ເຈີກັນນີ້ຍັງບໍ່ປານໃດ ຄຸຍນີ້ບໍ່ໄດ້ ບໍ່ກ້າຄຸຍ. ເພິ່ນກໍຈະຄິດແນວໃດລະພີ່ນ້ອງ ຄົນນີ້ຄືຊິໂອເຄນຳຫັ້ນນະເນາະ ແມ່ນບໍ່? ແມ່ນ ກໍໜ້າຈະໂອເຄລະ. ແມ່ນ ເພິ່ນກໍແບບຖາມແລ້ວບໍ່ ທາງຜູ້ສາວນີ້ຖາມແລ້ວບໍ່ວ່າແບບຊິອັນແຕ່ງງານແບບພ້ອມແຕ່ງງານນຳອີ່ຫຼີບໍ່ ຫຼືວ່າຈັ່ງໃດນະ ຖາມເພິ່ນຢູ່ບໍ່? ກໍຖາມຢູ່ນະ ເພິ່ນກໍພ້ອມຢູ່. ເອີ ແບບຖາມກັນແລ້ວ. ແມ່ນ. ແບບເພິ່ນກໍວ່າໂອເຄຫັ້ນນະເນາະ ແບບຄືວ່າຕົກລົງ. ແມ່ນ ຂໍແຕ່ແບບເຮົາກໍມີເງິນ ຫຼືວ່າອີ່ຫຍັງໄປຂໍເພິ່ນເນາະ. ແມ່ນ ຖ້າບໍ່ຖາມເພິ່ນຄືຊິບໍ່ມາຮອດຕອນນີ້ເນາະ. ຕ້ອງຖາມກັນກ່ອນເດ້ເນາະ ຈັ່ງໃດ ແມ່ນ ເພາະວ່າມີເງິນແລ້ວ ອັນຢາກໄປຂໍເພິ່ນບໍ່ເອົາບໍ່ໄດ້ເດ້ເນາະ. ໂດຍ ຜິດຄຳສັນຍາເດ້ພີ່ນ້ອງເອີຍ. ຄົນເຮົາພີ່ນ້ອງ ໃຜກໍຕ້ອງແບບຢາກໃຫ້ຜູ້ຊາຍນີ້ໄປຂໍຢູ່ແລ້ວແມ່ນບໍ່? ແມ່ນ. ເຮົາເປັນຜູ້ຍິງພີ່ນ້ອງກໍເຂົ້າໃຈກັນ ເພາະວ່າທາງເພິ່ນກໍເນາະ ພໍ່ແມ່ລ້ຽງມາຢ່າງທຸກລຳບາກແມ່ນບໍ່? ມັນກໍບໍ່ແມ່ນວ່າຜູ້ຍິງນະຢາກໄດ້ເງິນດອກ ມັນເປັນຮີດຄອງປະເພນີ ແບບວ່າເພິ່ນຊິໃຫ້ລູກເພິ່ນມາຢູ່ນຳເຮົາຊື່ໆ ມັນກໍເປັນໄປບໍ່ໄດ້ແມ່ນບໍ່? ເພິ່ນກໍຮັກລູກເພິ່ນພີ່ນ້ອງ ມາຢູ່ນຳເຮົາກໍຈັກຊິເປັນຈັ່ງໃດຫັ້ນນະ. ເຜື່ອເພິ່ນລ້ຽງ ແມ່ນ ລູກເພິ່ນໃຫຍ່ຕິ. ແມ່ນ ກໍປຽບໃສ່ຄືປ້າທອງເນາະ ແມ່ເຈົ້າຫັ້ນແຫຼະ ລ້ຽງເດັກນ້ອຍພີ່ນ້ອງ ກໍສ່ຳນີ້ແຫຼະ ຍັງເຜື່ອຊິໃຫຍ່ຫັ້ນນະ ຈັກປີໃດ ຍັງບໍ່ຮູ້ຫຍັງເລີຍ. ເພິ່ນກໍເຜື່ອຊິເປັນສາວເນາະ ຕອນນີ້ກໍບໍ່ແມ່ນຮອດ 18 ປີແລ້ວບໍ່? ກໍຊິປະມານນັ້ນ. ປະມານນັ້ນແຫຼະ ເພາະວ່າເພິ່ນຮຽນກໍຈົບແລ້ວເນາະ. ແມ່ນ. ອາຍຸເພິ່ນກໍຫຼາຍແລ້ວພີ່ນ້ອງເອີຍ ກໍສົມຄວນທີ່ວ່າມີຄອບຄົວຫັ້ນແຫຼະເນາະ. ຢູ່ນຳກັນພີ່ນ້ອງ ເຮົາກໍຊ່ອຍກັນຫາຫັ້ນແຫຼະ ເຮັດຈັ່ງໃດ ເພິ່ນກໍຮູ້ຢູ່ເນາະວ່າເຮົາເປັນຈັ່ງໃດຫັ້ນນະ. ແມ່ນ. ເພິ່ນກໍຕ້ອງເຂົ້າໃຈເຮົາ ແລະເພິ່ນຈັ່ງລົມກັບເຮົາເນາະ. ຫາເງິນກໍມັນກໍບໍ່ໄດ້ງ່າຍດອກ ສົມມຸດວ່າໄດ້ຢູ່ນຳກັນແລ້ວກໍມັນກໍ ແມ່ນ ໜ້າຈະຊ່ອຍກັນຫາແຫຼະ ເອົາງ່າຍໆ ກໍມັນກໍບໍ່ໄດ້ງ່າຍດອກ ຫາຢູ່ນຳກັນແລ້ວກໍ ແມ່ນ ເຮົາຢູ່ ຫຼືວ່າຢູ່ຜູ້ດຽວ ຫຼືຢູ່ສອງຄົນ ຖ້າເຮົາບໍ່ຊ່ອຍກັນຫາກໍຄືເກົ່າຫັ້ນແຫຼະເນາະ. ແມ່ນ ຢູ່ຜູ້ດຽວກໍບໍ່ມີພີ່ນ້ອງ ຖ້າວ່າເຮົາບໍ່ຫາຫັ້ນນະ. ອັນນີ້ຫາຊ່ອຍກັນ ຖ້າຜູ້ໜຶ່ງເບິດ ຜູ້ໜຶ່ງມີເນາະ. ແມ່ນ ເພິ່ນກໍເປັນໜັງສືພີ່ນ້ອງ ຊ່ອຍກັນ ແບບເຈົ້າບໍ່ເປັນແຕ່ເພິ່ນເປັນຫັ້ນນະ ມັນກໍໄປນຳກັນໄດ້ຫັ້ນແຫຼະ. ກໍດີປານໃດແລ້ວເນາະ. ແມ່ນ ເພິ່ນເປັນໜັງສືມາມັກຄົນບໍ່ເປັນໜັງສື. ເພາະວ່ານາຍທົງເພິ່ນກໍບໍ່ເປັນພີ່ນ້ອງ ແຕ່ເກົ່າກໍຄືເຫັນຫັ້ນແຫຼະເນາະ ແບບເຮົາຍົກຍ້າຍໄປຫຼາຍໝ່ອງແມ່ນບໍ່? ແມ່ນ. ເຂົ້າໂຮງຮຽນມັນກໍບໍ່ຄົງທີ່ພີ່ນ້ອງ ເພິ່ນກໍຄືວ່າແຫຼະ ຮັກເພິ່ນກໍຮັກ ແບບຮັກໃນສິ່ງທີ່ເຮົາເປັນ ເພາະວ່າເພິ່ນກໍເປັນໜັງສື ເພິ່ນກໍອ່ານໃຫ້ນີ້ນັ້ນເນາະ ເພິ່ນບອກສອນ ດຽວກໍເປັນໄປຫັ້ນແຫຼະ. ຊ່ອຍກັນຫາແຫຼະພີ່ນ້ອງ ເຮັດຈັ່ງໃດ? ພໍ່ແມ່ເພິ່ນກໍບໍ່ໄດ້ເວົ້າອີ່ຫຍັງບໍ່ ຫຼືບໍ່ໄດ້ຖາມຫຍັງບໍ່ວ່າເປັນຈັ່ງໃດ ເຮົາອັນນັ້ນນີ້ບໍ່ ເລື່ອງຄອບຄົວອີ່ຫຍັງເພິ່ນບໍ່ໄດ້ຖາມບໍ່? ເພິ່ນກໍຖາມແຕ່ທີແລກພຸ້ນແຫຼະ. ຕັ້ງແຕ່ເມືອ ຕັ້ງແຕ່ໂທລົມກັບລາວແລ້ວກໍບອກໃຫ້ລາວເບິດວ່າເປັນຈັ່ງໃດ ທີ່ມາເປັນຈັ່ງໃດ ບອກເບິດ ທີ່ມາເຮືອນນີ້ເປັນຈັ່ງໃດກໍບອກເພິ່ນເບິດເລີຍ. ແບບວ່າເຮົາເຮັດຈັ່ງໃດເຮົາຈັ່ງມີແບບທີ່ດິນເປັນຂອງເຮົາເອງ ຫຼືວ່າເຮືອນຢູ່ເນາະ ເພິ່ນກໍຮູ້ຈັກແລ້ວ. ແມ່ນ. ກໍດີແຫຼະ ເພິ່ນກໍບໍ່ໄດ້ວ່າຫຍັງເນາະ. ເພິ່ນກໍບໍ່ໄດ້ບັງຄັບດອກວ່າຊິໃຫ້ແຕ່ງງານດຽວນີ້ແນວນີ້. ກໍເພິ່ນໃຫ້ຫາເງິນກ່ອນ. ແບບປຽບໃສ່ວ່າເຮົາ ຖ້າເຮົາບໍ່ມີອີ່ຫຼີ ເຮົາຄົບກັນໄປດົນໆແມ່ນບໍ່ເນາະ. ແມ່ນ ເຮົາກໍຊ່ອຍກັນຫາ ຖ້າວ່າບໍ່ມີອີ່ຫຼີຫັ້ນນະ ມັນກໍໄດ້ຫັ້ນແຫຼະພີ່ນ້ອງ ແຕ່ວ່າມັນຕ້ອງໄດ້ຂໍກັນຢູ່ແລ້ວເນາະ. ແມ່ນ. ມັນຊິມາຢູ່ນຳກັນຊື່ໆ ມັນເປັນໄປບໍ່ໄດ້. ຕ້ອງຂໍ. ແມ່ນ ກ່ອນ ເຮົາ ມັນກໍຜິດຮີດຜິດຄອງພີ່ນ້ອງ ທາງລາວເຮົາເນາະ ຮີດຄອງປະເພນີແມ່ນບໍ່? ຄັນຂໍໄວ້ແລ້ວເພິ່ນກໍໃຫ້ເອົາມາຢູ່ນຳກໍໄດ້. ແມ່ນໆ ເພາະວ່າເຮົາຂໍແລ້ວເຮົາກໍມາຢູ່ນຳກັນ ສ້າງສາຊ່ອຍກັນເນາະ. ແມ່ນ. ແບບຖ້າມີເຮົາກໍຈັ່ງແຕ່ງແມ່ນບໍ່? ເພາະວ່າບາງທີເຮົາຫາຕໍ່ໜ້າໄປ ໃຜຊິຮູ້ເນາະ. ແມ່ນ ມັນກໍມີເອງຫັ້ນແຫຼະ. ຂໍແລ້ວຫາເງິນຈັກ 4-5 ປີ ຫຼືວ່າ 10 ປີກໍວ່າກັນໄປ. ສົມມຸດວ່າເຮົາຂໍແລ້ວ ເຮົາເອົາເຂົາມາຢູ່ນຳຮຽບຮ້ອຍແລ້ວເດ້. ມີແຕ່ບັດຍາມແຕ່ງພຸ້ນແຫຼະ ຈັ່ງຫາເງິນ 4-5 ປີຈັ່ງວ່າກັນ. ແມ່ນ ເພາະວ່າເຮົາມີເຮົາກໍແຕ່ງເນາະ ໄປແຕ່ງໃໝ່. ອັນນີ້ເພິ່ນກໍຊິເອີ້ນວ່າສູ່ຂໍ ມີເທົ່າໃດກໍສ່ຳນັ້ນແຫຼະເນາະ. ເງິນຄຳຊຸມື້ນີ້ແຮງແພງພີ່ນ້ອງ ມີຄຳມີງົວ ເພິ່ນກໍບໍ່ໄດ້ວ່າຫຍັງ. ຖ້າວ່າເພິ່ນບໍ່ໃຫ້ ແບບໝາຍຄວາມວ່າບໍ່ໃຫ້ລູກເພິ່ນເອົາ ເພິ່ນກໍຕ້ອງຫ້າມແມ່ນບໍ່? ແມ່ນ. ແຕ່ວ່າອັນນີ້ເພິ່ນກໍໃຫ້ລົມໃຫ້ຄຸຍ ເພາະວ່າເພິ່ນກໍເຄີຍເມືອບ້ານເພິ່ນແລ້ວເດ້ເນາະ. ແມ່ນ. ຄືເຮືອນເພິ່ນມີໄຮ່ມີນານີ້ກໍດີ ຄືເຮົາຫາເງິນໄດ້ກໍ ໄຮ່ນາເພິ່ນນະເຮັດມື້ປີ ປີສອງເທື່ອບໍ່? ຍາມແລ້ງກໍເຮັດໄດ້ຄືກັນ. ເພິ່ນເອີ້ນວ່ານາແຊງເນາະ. ແມ່ນ. ອໍ ເຮັດໄດ້ສອງເທື່ອປີໜຶ່ງ ກໍດີແລ້ວສ່ຳນັ້ນກະ ແບບຖ້າວ່າເຈົ້າມີເວລາເນາະ ບໍ່ມີຫຍັງພາລະຫຍັງທາງນີ້ຫັ້ນນະ ກໍເມືອຊ່ອຍເພິ່ນ ກໍໄດ້ກິນເຂົ້າ ປຽບໃສ່ເນາະ. ແມ່ນ. ກໍເຮົາກໍບໍ່ໄດ້ເປືອງເງິນຊື້ ແບບມີເງິນກໍໃຫ້ເພິ່ນ ຖ້າເຮົາຫາເງິນໄດ້ຫັ້ນນະ ພໍໄດ້ໃຫ້ເພິ່ນຊື້ຄ່ານ້ຳມັນອີ່ຫຍັງຫັ້ນແຫຼະ ເຮັດນາ. ເພິ່ນກໍເຕັມໃຈຊິມາລົມມາຄຸຍນຳ ພີ່ນ້ອງເອີຍ ເຮັດຈັ່ງໃດເນາະ ມີແຕ່ວ່າຂໍໃຫ້ສົມຫວັງຫັ້ນແຫຼະເນາະ. ແມ່ນ ສູ້ໆເນາະ ເຮັດຈັ່ງໃດ ຄືແບບປຽບໃສ່ວ່າ ຖ້າບໍ່ມີຜູ້ໃດຊ່ອຍ ເຮົາກໍຫາເນາະ. ແມ່ນ ຫາຕໍ່ໄປຫັ້ນແຫຼະ ເພິ່ນກໍໄປຫາເງິນຢູ່ໄທ ມີແຕ່ເຈົ້າກໍຕັ້ງໃຈຫາເງິນຢູ່ພີ້ເນາະ ຫາຖ່າຍຄລິບ ເຮົາກໍໂຮມໄວ້ເທື່ອລະເລັກລະໜ້ອຍ ບາງທີກໍອາດຈະໄດ້ເນາະ. ເພິ່ນກໍຫາເງິນຢູ່ພີ່ນ້ອງ ໄປເຮັດວຽກຢູ່ໃສເກາະຕອນນີ້? ຕອນນີ້ເຮັດວຽກຢູ່ແຖວອັນໄທ ແຕ່ວ່າບໍ່ຮອດໄທໃດ. ບໍ່ຮອດບໍ່? ບໍ່ຮອດ. ບໍ່ແມ່ນບໍ່? ຕອນນັ້ນເພິ່ນຄືວ່າຢູ່ຂອນແກ່ນ. ກໍໜ້າຈະຢູ່ໝ່ອງເກົ່າຫັ້ນແຫຼະ. ເພິ່ນໄປເຮັດວຽກຂາຍຫຍັງເກາະ ດອກໄມ້ບໍ່? ແມ່ນ. ເພິ່ນໄປເຮັດໄປໄທພີ່ນ້ອງ ດົນໆມາຕໍ່ບັດ ກໍບໍ່ໄດ້ຄ່ອຍໄດ້ຢູ່ນຳກັນດອກເນາະ ບໍ່ໄດ້ຄ່ອຍມາຫຼິ້ນນຳກັນເລີຍ. ແມ່ນ. ຕ່າງຄົນຕ່າງເຮັດວຽກພີ່ນ້ອງ ເພິ່ນກໍໄດ້ ຍັງບໍ່ໄດ້ມາຫຼິ້ນດອກຕອນນີ້ ມີແຕ່ເພິ່ນມາແວ່ເລັກໆນ້ອຍໆ ເພິ່ນກໍ ແມ່ນ ຢູ່ໄກກັນເນາະ ເຮັດຈັ່ງໃດ ເພິ່ນກໍໃຈດີໄດ໋ພີ່ນ້ອງ ແບບມາແຕ່ໄທອີ່ຫຍັງນີ້ ມີຂອງຝາກແບບມາໃຫ້ຜູ້ວົງຫັ້ນນະ ຖືວ່າໃຈດີຢູ່. ຊື້ເຄື່ອງຊື້ຫຍັງໃຫ້ຫັ້ນແຫຼະ ເພິ່ນກໍ ແບບຊື້ເຄື່ອງສ່ຳວ່ານ້ຳໃຈເນາະ ຕໍ່ໃຫ້ບໍ່ແພງກໍດີກວ່າບໍ່ໄດ້ພີ່ນ້ອງ ເຮັດຈັ່ງໃດ ເປັນໝູ່ຄູ່ກັນຫັ້ນແຫຼະ. ຊື້ແບບເສື້ອອີ່ຫຍັງເພິ່ນກໍຊື້ມາໃຫ້ໄດ໋. ແບບວ່າສຳລັບຜູ້ຍິງເນາະ ຖ້າວ່າເພິ່ນມັກຜູ້ຊາຍທີ່ວ່າມີເງິນຫັ້ນນະ ເພິ່ນກໍບໍ່ມາລົມກັບເຮົາດອກເນາະ ບາງທີກໍເພິ່ນກໍຮູ້ຢູ່ແລ້ວຫັ້ນນະພີ່ນ້ອງ ລົມກັນມາດົນຕ້ອງຮູ້ແລ້ວນິໄສກັນວ່າເປັນຈັ່ງໃດເນາະ. ກໍຄຸຍກໍບອກແຕ່ທີແລກເລີຍໄດ໋ ວ່າບໍ່ເປັນໜັງສືຈັ່ງຊັ້ນຈັ່ງຊີ້ໄດ໋ ເຈົ້າຊິ ຮັບໄດ້ບໍ່ ມັກ ຮັກໄດ້ບໍ່ ມັກໄດ້ບໍ່. ເພິ່ນກໍວ່າບໍ່ເປັນຫຍັງ ແບບມັນບໍ່ສຳຄັນດອກເນາະ ຖ້າເຮົາຊິຮັກກັນແທ້ຫັ້ນນະ ເລື່ອງນີ້ມັນກະເຮົາສອນກັນໄດ້ແມ່ນບໍ່? ແມ່ນ ຈົນເຖິງຂະໜາດນີ້ແລ້ວເນາະ ເພິ່ນກໍຄືຊິມັກແລ້ວມາ. ແມ່ນ ຫຼາຍປີ ເອີຍ ຫຼາຍເດືອນແລ້ວພີ່ນ້ອງ ຊິເຂົ້າປີແລ້ວແຫຼະເນາະ ຕໍ່ໄປນີ້ ຄືຊິຢູ່ນຳກັນໄດ້ດົນຢູ່ດອກ ເຮັດຈັ່ງໃດ ຊ່ອຍກັນຫາຫັ້ນແຫຼະ ເຮົາກໍບໍ່ມີເນາະ ເຮັດ ຄົນເຮົາມັນກໍບໍ່ມີແຕ່ເກີດດອກເນາະ ຕ້ອງຫາ. ແມ່ນ ເພາະວ່ານ້ອງກໍຫຼາຍຄົນຫັ້ນແຫຼະພີ່ນ້ອງ ຖ້າວ່າ ຫາເງິນບໍ່ງ່າຍກໍພະຍາຍາມລອງເຮັດເບິ່ງ. ແມ່ນ ຖ້າວ່າມີແບບເພິ່ນຊ່ອຍເນາະ ປຽບໃສ່ຫັ້ນນະ ກໍດີໄປ ແບບບຸນຂອງເຮົາແມ່ນບໍ່ ເພິ່ນຊ່ອຍກໍດີໃຈນຳພີ່ນ້ອງ ຕໍ່ໃຫ້ບໍ່ຫຼາຍແຕ່ກໍເຄິ່ງໜຶ່ງກໍຍັງດີເນາະ. ແມ່ນ ພີ່ນ້ອງ ເຮົາກໍຂໍກ່ອນ ເພິ່ນກໍບໍ່ໄດ້ວ່າຫຍັງແມ່ນບໍ່? ແມ່ນ ເພິ່ນກໍ ບໍ່ໄດ້ ເພາະວ່າເຮົາຂໍກ່ອນຫັ້ນນະພີ່ນ້ອງ 15 ລ້ານ ຫຼືວ່າ 10 ລ້ານນີ້ກໍໄດ້ແມ່ນບໍ່? ເພາະວ່າເຮົາຂໍເດ້ ຍັງບໍ່ທັນແຕ່ງ. ຊິປະມານນີ້ຕິ ຫຼືວ່າຈັ່ງໃດ? ເພາະວ່າເພິ່ນໃຫ້ປົງກ່ອນຫັ້ນນະເນາະ. ແມ່ນ ເພິ່ນປົງສິນສອດປະມານ 30 ຫຼືວ່າເທົ່າໃດແລ້ວກໍບໍ່ ປະມານນີ້ແຫຼະ ເພາະວ່າຕອນແລກເພິ່ນ ເພາະວ່າເພື່ອຜູ້ໃຫຍ່ເພິ່ນລົມກັນເນາະ 50 ລ້ານ ເພິ່ນກໍເວົ້າໄປຫັ້ນແຫຼະພີ່ນ້ອງເອີຍ. ອັນນີ້ຍັງບໍ່ໄດ້ລົມ ອັນນີ້ກໍຍັງບໍ່ຮູ້ລາຍລະອຽດ. ຕ້ອງເປັນ ຝ່າຍເຮົາໄປເວົ້ານຳເພິ່ນກ່ອນ ວ່າເປັນຈັ່ງໃດກະ ເພາະວ່າເຮົາຕ້ອງມີເງິນກ່ອນຢູ່ແລ້ວເນາະ ຖ້າເຮົາບໍ່ມີ ເຮົາຊິເມືອຫາເພິ່ນມັນກະເປັນໄປບໍ່ໄດ້ພີ່ນ້ອງ ຄ່າໃຊ້ຈ່າຍຊຸມື້ນີ້ກະອີ່ຫຍັງກະແພງ ຄືເຄື່ອງກິນອີ່ຫຍັງນີ້ແຫຼະ. ເອີ ສົມຫວັງກະ ໂອ້ ເນາະພີ່ນ້ອງ ຊິໄປຢູ່ດອກ ໄກແທ້ໆ ຕ້ອງເມືອບ້ານເພິ່ນພຸ້ນແຫຼະເນາະ. ແມ່ນ. ກໍໄດ້ເມືອຫັ້ນແຫຼະພີ່ນ້ອງ ເພາະວ່າທາງເພິ່ນກໍໄປເດ້ ມື້ງານແຕ່ງ ໄປຊ່ອຍວຽກ ຊ່ອຍເສີບອາຫານຢູ່ໄດ໋ພີ່ນ້ອງ ທາງພູວົງ. ນ້ອງລາຕີກໍຊິໄປບໍ່? ໄປຫັ້ນແຫຼະເນາະ ໄປ ໄປຊ່ອຍເດີ ໄປ ຊິຊ່ອຍຫຍັງເດ້ເນາະ ຊ່ອຍອັນ ຊ່ອຍລ້າງຜັກບໍ່? ຊ່ອຍເປັນແຂກກໍໄດ້ ຊ່ອຍເປັນແຂກ. ໂອ້ຍ ເປັນໝູ່ກັນເນາະພີ່ນ້ອງ ບໍ່ເປັນຫຍັງດອກ ມີເງິນຍັງໃຄແໜ່ໄດ໋ເນາະ ຊ່ອຍຜູກແຂນ ຊື້ແນວຢູ່ແນວກິນຊ່ອຍກັນ ມີໜ້ອຍກໍກິນໜ້ອຍຫັ້ນແຫຼະເນາະ ເຮັດຈັ່ງໃດ. ທາງນ້ອງທົງໄປງານນ້ອງລາຕີກໍບໍ່ໄດ້ຜູກແຂນໄດ໋. ບໍ່ເປັນຫຍັງດອກເນາະ ບໍ່ມີເງິນ ມີແຕ່ໄປຊ່ອຍວຽກ. ຮູ້ກັນຢູ່ພີ່ນ້ອງ ຄືພູວົງຄືກັນ ເພາະວ່າຮູ້ຢູ່ເນາະ ເປັນໝູ່ກັນ ມັນບໍ່ເປັນຫຍັງດອກ 20 30 ກະມັນບໍ່ມີ ຄົນເຮົາຍາມບໍ່ມີເນາະ. ແມ່ນ. ກະມີແຕ່ແມ່ເຖົ້າຫັ້ນແຫຼະພີ່ນ້ອງ ໃຫ້ເພິ່ນ ເພິ່ນລ້າງຖ້ວຍຊ່ອຍເດ້ ຈົນແລ້ວວຽກ. ມີແຕ່ ແມ່ນ ໄດ້ເງິນກໍມີແຕ່ພໍໄດ້ຊື້ຢູ່ຊື້ກິນຫັ້ນນະ. ແມ່ນ ເຮົາກໍເອົາໄວ້ ມັນສິ່ງສຳຄັນພີ່ນ້ອງ ເປັນໝູ່ກັນ ເລື່ອງເຄີຍກັນ ມັນກະເງິນບໍ່ສຳຄັນຕະຫຼອດໄປດອກ ມັນກະມີນ້ຳໃຈຕໍ່ກັນຫັ້ນແຫຼະ. ຄືແບບນີ້ແຫຼະ ບໍ່ມີໝູ່ເລີຍ. ອັນນີ້ກໍຄືກັນໄດ໋ພີ່ນ້ອງ ງານແຕ່ງກໍບໍ່ໄດ້ມີເນາະ ມີແຕ່ອ້າຍທົງແບບທີ່ສະໜິດຫັ້ນນະເນາະ ກັບພູວົງຫັ້ນແຫຼະ ເພິ່ນກໍໄປນອນຈົນແລ້ວວຽກ. ມີໝູ່ຫຼາຍກໍບໍ່ດີນະ ແບບປຽບໃສ່ຫັ້ນນະ. ແມ່ນ ມີໝູ່ຫຼາຍກໍເຂົ້າມາກິນຫົວ. ແມ່ນ ໝູ່ນະ ແບບບາງທີເພິ່ນສະຫຼາດກວ່າເຮົາ ພັດແບບຍາມເຮົາມີເງິນແມ່ນບໍ່? ແມ່ນ. ຍາມເຮົາມີເງິນເພິ່ນກໍມາພີ່ນ້ອງ ບັດຍາມບໍ່ມີເງິນກໍຫາຍ ຫາຍເລີຍ. ແມ່ນ ອັນນີ້ກໍແບບເຮົາບໍ່ໄດ້ຄິດໄດ໋ ຄືພູວົງຄືກັນເນາະ ແບບຍາມບໍ່ມີອີ່ຫຼີຫັ້ນນະ ຄືເພິ່ນບໍ່ມີເນັດຫັ້ນແຫຼະ ກໍເຕີມໃຫ້ຢູ່ເນາະ ເວົ້າຄວາມຈິງ. ເຄີຍພໍ້ຢູ່ໝູ່ ແມ່ນ ແຕ່ວ່າແບບເຂົາອັນກິນຫົວເຮົາຫຼາຍກວ່ານະ. ແມ່ນ ກໍເລີຍແບບ ຍາມເຮົາມີແມ່ນບໍ່? ແມ່ນ. ບັດຍາມເຮົາບໍ່ມີແລ້ວກໍໜີ ບໍ່ມີຫັ້ນດີທີ່ສຸດເນາະພີ່ນ້ອງ. ມັນບໍ່ສຳຄັນດອກ ເຮົາຫາເງິນເກັ່ງກໍພໍແລ້ວ. ແມ່ນ ເຮົາ ຕັ້ງໃຈຫາເງິນເນາະ ບໍ່ສົນໃຈກັບໝູ່ນັ້ນແລ້ວນີ້. ມີແຕ່ ຢູ່ແບບນີ້ແຫຼະ ຫາເງິນຊື້ເຂົ້າກິນຊຸມື້ນີ້ກໍພໍລະ. ແມ່ນ ມີແຕ່ວ່າເຮົາມີຄອບຄົວແລ້ວກໍຢູ່ນຳຫັ້ນແຫຼະເນາະ ຢູ່ນຳກັນດີກວ່າ ພີ່ນ້ອງເຂົ້າໃຈກັນ. ມີຫຼາຍກໍບໍ່ດີ ເຮົາແຮ່ງເບິດເຮົາແຫຼະ. ມີແຕ່ວ່າມາດີໃຈນຳເພິ່ນພີ່ນ້ອງເອີຍເນາະ ມາສະແດງຄວາມຍິນດີນຳເນາະ ຂໍໃຫ້ສົມຫວັງ. ບໍ່ໄດ້ມາຊ່ອຍເສຍຫຍ້າຕິນ້ອງ? ຊ່ອຍເສຍຫຍ້າກໍຊ່ອຍຫັ້ນແຫຼະເນາະ ທາງພູວົງເພິ່ນເສຍຢູ່ເດ້ພີ່ນ້ອງ ທາງຫຼັງຄືກັນພຸ້ນເນາະ ຊິເສຍອັນຈົນຄ່ຳເພິ່ນບໍ່ຈັກເນາະມື້ນີ້ເນາະ. ແມ່ນ ກໍເສຍຈົນຄ່ຳພຸ້ນແຫຼະ ຈົນ ເພາະວ່າເພິ່ນຊິມາສົ່ງນ້ອງເພິ່ນກໍຊ່ວງແລງໆພຸ້ນແຫຼະພີ່ນ້ອງ ເພິ່ນມາຊ່ອຍເສຍຫຍ້າ. ມີແຕ່ເມືອສົ່ງແລ້ວກໍກິນເຂົ້າຢູ່ພຸ້ນເລີຍ ເພາະວ່າຢູ່ນີ້ກໍຢູ່ຄົນດຽວ ມັນກໍ ແບບເຮົາຢູ່ຜູ້ດຽວ ເຮົາກໍບໍ່ໄດ້ເຮັດຢູ່ເຮັດກິນດອກເນາະ. ແມ່ນ ມີແຕ່ໄປກິນຢູ່ພຸ້ນແລ້ວກໍມາພີ່ນ້ອງ ເພາະວ່າເຮົາກໍໄດ້ເງິນອີ່ຫຍັງກໍໃຫ້ແມ່ເພິ່ນເດ້ ຖ້າເຮົາມີເນາະ. ໄດ້ເງິນກໍຍື່ນເພິ່ນຕະຫຼອດ ເທື່ອລະ 400,000 500,000 ເພາະວ່າຊ່ອຍຊື້ເຂົ້າເນາະ ຊ່ອຍກັນຫັ້ນແຫຼະພີ່ນ້ອງ. ເດືອນນີ້ໜ້າຈະໄດ້ຫຼາຍຢູ່ ເພາະວ່າມັນຍອດຂຶ້ນຫຼາຍ. ແມ່ນ ກໍດີໃຈນຳຫັ້ນແຫຼະເນາະ ນ້ອງຫຼາຍຄົນພີ່ນ້ອງ ພູວົງກໍຄືກັນຫັ້ນແຫຼະ ບອກໃຫ້ເພິ່ນຖ່າຍຄລິບລົງ ແບບ FC ເພິ່ນກໍຖາມຫັ້ນນະ ບອກໃຫ້ເພິ່ນຖ່າຍລົງ ບັດໄດ້ແລ້ວກໍໄດ້ເນາະ. ກໍບອກຢູ່ນ້ອງແຫຼເພິ່ນນະ ຖ່າຍຄລິບອະນາໄມເຮືອນແດ່ ເພາະວ່າມັນກໍຮົກແລ້ວ ເພາະວ່າ ອັນນີ້ກໍເພິ່ນກໍຄືຊິໄດ້ນີ້ແຫຼະ ເພາະວ່າໃຫ້ຖ່າຍຄລິບລົງດຸໆວ່າ ມັນກໍຮອດ 100 ພຸ້ນແຫຼະພີ່ນ້ອງ ຈັ່ງໄດ້. ນ້ອງໆ ບັດເຮັດຫຍັງບໍ່ເປັນ ມີແຕ່ຫຼິ້ນເອົາມາ ເອົາເຄື່ອງນັ້ນເຄື່ອງນີ້ມາເຮັດຮົກ ມັນເລີຍຮົກພີ່ນ້ອງ ບໍ່ແມ່ນຜູ້ໃຫຍ່ເຮັດເນາະ ເດັກນ້ອຍ ບອກກໍບໍ່ຄ່ອຍຟັງດອກ ເພິ່ນຍັງບໍ່ຮູ້ປານໃດ. ເພາະວ່າເດັກນ້ອຍຊ່ຳນີ້ ເຂົາຍັງບໍ່ໃຫຍ່ຄັກ ເຂົາຍັງບອກກໍຍັງບໍ່ຄ່ອຍຟັງປານໃດ. ແມ່ນ ໃຫຍ່ແຕ່ໂຕເນາະ ນິໄສຍັງບໍ່ຮູ້ພີ່ນ້ອງເອີຍ ຖ້າໃຫ້ໃຫຍ່ພຸ້ນແຫຼະ ຄືຊິເບົາໄປຫຼາຍ ເຕີບ. ຊ່ຳນ້ອງແຫຼນີ້ໜ້າຈະພໍໄດ້ຢູ່ ແຕ່ວ່າຊ່ຳນ້ອງລິນນີ້ກໍຍັງບໍ່ໄຫວ ຍັງແບບ ຍັງຕິດຫຼິ້ນຢູ່ນະ ເວົ້າງ່າຍໆເນາະ. ແມ່ນ ຍັງຫຼິ້ນນຳອັນເດັກນ້ອຍຢູ່. ແມ່ນ. ເອົ້າ ພີ່ນ້ອງ ມີແຕ່ວ່າຈັ່ງໃດກໍໃຫ້ອັນອ້າຍທົງເພິ່ນໄປເສຍຫຍ້າເນາະ ວັນນີ້ເນາະ ມີແຕ່ວ່າດີໃຈນຳ ທີ່ວ່າແບບມີຜູ້ມັກຮັກອັນດ້ວຍຄວາມຈິງໃຈຫັ້ນນະ ແບບຂໍໃຫ້ສົມຫວັງຫັ້ນແຫຼະ ສູ້ໆເນາະ ຕໍ່ບໍ່ມີກໍບໍ່ເປັນຫຍັງດອກ ຖ້າເພິ່ນຮັກເຮົາແທ້ ເພິ່ນກໍແບບຫາຊ່ອຍກັນເນາະ ບໍ່ເປັນຫຍັງ ແບບຕໍ່ໃຫ້ບໍ່ມີໃຜຊ່ອຍກໍມີແຕ່ສູ້ຕໍ່ໄປຫັ້ນແຫຼະ ໄດ້ເງິນຢູທູບອີ່ຫຍັງກໍໂຮມໄວ້ນຳ. ໂດຍ ມີແຕ່ ແມ່ນ ຕອນແລກກໍຄິດວ່າຊິຫາເອງຢູ່ແລ້ວນະ. ແມ່ນ ແຕ່ວ່າ ເພາະວ່າເຮົາແບບຖ້າມີອັນປຽບທຽບໃສ່ວ່າເນາະ ອັນນີ້ກໍແບບມີເພິ່ນຖາມມາເນາະ ເຮົາກໍເລີຍແບບ ຄືອ້າຍພາມີເພິ່ນມາກໍບໍ່ແມ່ນວ່າຊິມາອັນນັ້ນໄດ໋ພີ່ນ້ອງ ແບບມີຜູ້ໃຫຍ່ໃຫ້ມາແມ່ນບໍ່ ເພິ່ນໃຫ້ຖາມເນາະ ເຮົາກໍບໍ່ໄດ້ເປັນຫຍັງໄດ໋ພີ່ນ້ອງ. ໃຫ້ຖາມວ່າ ແມ່ນ ຊິເອົາເມຍແລ້ວບໍ່ ທາງນີ້ກໍວ່າຊິເອົາແລ້ວ ແຕ່ວ່າບໍ່ມີເງິນຂໍ. ແມ່ນ ເຮົາກໍເວົ້າຄວາມຈິງແມ່ນບໍ່? ແມ່ນ. ບໍ່ແມ່ນວ່າເຮົາຊິໄປຖ່າຍຄລິບແບບຂໍເພິ່ນເນາະ. ແມ່ນ. ຖ້າວ່າເພິ່ນຊ່ອຍເຮົາ ເຮົາກໍດີໃຈຫັ້ນນະ ປຽບໃສ່ແບບນີ້ເນາະ. ປະມານນັ້ນແຫຼະ. ໃຫ້ເຂົ້າໃຈອ້າຍທົງເພິ່ນນຳເດີພີ່ນ້ອງເນາະ ເພິ່ນກໍບໍ່ເຄີຍຂໍດອກ. ບໍ່ເຄີຍຂໍ. ແມ່ນ ເພາະວ່າເງິນເຮົາກໍບໍ່ມີຫັ້ນນະ ຖ້າເຮົາອັນຢາກໄດ້ອີ່ຫຼີ ເຮົາກໍຕ້ອງຫາເນາະ ມັນຍັງບໍ່ເຖິງເວລາ ເຖິງເວລາກໍມາເອງແຫຼະເນາະ ບໍ່ມີກໍຫາຕໍ່ໄປຫັ້ນແຫຼະພີ່ນ້ອງ ອາດຈະໄດ້ຢູ່ດອກ ມັນກໍບໍ່ແມ່ນຊິໄດ້ໄວໆເນາະ. ມີແລ້ວວຽກນະ ຫົວໜ້າເພິ່ນກໍໂທມາຫາຢູ່ ແບບວຽກແຖວນີ້ ໂທຢາກໃຫ້ໄປເຮັດນຳແມ່ນບໍ່? ແມ່ນ. ປຽບໃສ່ວ່າຖ້າເຮົາບໍ່ມີແນວເຮັດອີ່ຫຼີເນາະ ຄລິບອີ່ຫຍັງນີ້ເຮົາຈັ່ງໄປ ແບບມັນກໍໄດ້ເງິນເປັນກ້ອນອັນນັ້ນກະ ແມ່ນ ແບບອັນນີ້ເຮົາກໍປຽບໃສ່ວ່າຖ້າເຮົາບໍ່ມີໝ່ອງຖ່າຍກໍບໍ່ໄດ້ເງິນເນາະ. ໄປເຮັດວຽກແບບມັນຂັດສີເກົ່າອອກຫັ້ນນະ ແບບວຽກຂັດສີ ແລ້ວກໍທາສີໃໝ່ແບບນີ້ ແບບເພິ່ນໂທຫາໃຫ້ໄປເຮັດ. ແມ່ນ ເພິ່ນກໍແບບອອກຊື້ເຂົ້າຊື້ຫຍັງກ່ອນ ແລ້ວກໍແບບໄດ້ເງິນມາ ແລ້ວກໍແບບອັນນັ້ນເລີຍນະ ແບບເພິ່ນບໍລິຫານໃຫ້ເທົ່ານັ້ນເທົ່ານັ້ນ ປະມານຜູ້ລະ ຂັ້ນຕ່ຳປະມານຜູ້ລະ 10 ລ້ານໜ້າຈະໄດ້. ແບບວ່າເພິ່ນຢາກໃຫ້ເຮົາໄປເຮັດເນາະ. ແມ່ນ. ຂັດສີອອກ. ແມ່ນ. ດີເລີຍ ຖ້າວ່າແບບມັນບໍ່ມີແນວເຮັດອີ່ຫຼີ ແລ້ວກໍໄປເນາະ ມັນກໍໄດ້ເປັນກ້ອນໄດ໋ພີ່ນ້ອງ ເປັນກ້ອນເປັນກຳ ມັນກໍດີກວ່າເຮົາອັນບໍ່ໄດ້ເຮັດຫຍັງເນາະ ເຮົາເຮັດແບບນັ້ນກໍໄດ້ເງິນຫຼາຍກວ່າພີ່ນ້ອງ ມີແຕ່ວ່າເອົາແຕ່ຊິຄິດຫັ້ນແຫຼະ ລອງຄິດເບິ່ງວ່າເປັນຈັ່ງໃດຫັ້ນນະ ທົບທວນເບິ່ງກ່ອນເນາະ. ແມ່ນ. ວ່າໂຕໃດໄດ້ເງິນກ່ອນ ມີແຕ່ລໍເບິ່ງວ່າແມ່ FC ເພິ່ນຊິອັນວ່າຈັ່ງໃດ ຈັ່ງ ກໍຖ້າຟັງຄຳຕອບເນາະ. ແມ່ນ. ຖ້າເພິ່ນຊ່ອຍກໍດີໃຈນຳຫຼາຍໆຫັ້ນແຫຼະ ມີແຕ່ວ່າເພິ່ນສົງສານເຮົາເນາະ ເຮັດຈັ່ງໃດ ເພິ່ນສົງສານກໍດີໃຈນຳຫັ້ນແຫຼະ ເຮົາກໍບໍ່ມີເນາະ ຄືເຫັນຫັ້ນແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງ ບັດນີ້ກໍມີແຕ່ວ່າຊິຂໍຈົບຄລິບກ່ອນເນາະ ດຽວຊິບໍ່ໄດ້ຖາງຫຍ້າແດ່ເນາະ. ເອົາ ສະບາຍດີເດີ. ຝົນກໍຊິຕົກ. ແມ່ນ ຝົນກໍຊິຕົກແລ້ວພີ່ນ້ອງ ພຸ້ນ ມືດຄຶ້ມມາແລ້ວເນາະ. ດົນໆໄດ້ມາພີ່ນ້ອງ ແບບເພື່ອຊິໄດ້ມາຫັ້ນນະ ມາກະເພື່ອຊິໄດ້ຖ່າຍຄລິບ ຖ້າເຮົາບໍ່ມີວຽກກະບໍ່ໄດ້ຖ່າຍກັນງ່າຍໆດອກເນາະ. ເຫັນກັນນະທຸກມື້ພີ່ນ້ອງ ກະບໍ່ແມ່ນວ່າຊິບໍ່ໄດ້ເຫັນກັນເລີຍ ເພາະວ່າເຮົາຢູ່ໃກ້ກັນເນາະ ຜ່ານໄປຜ່ານມາ. ໂດຍ ເອົາ ຄລິບນີ້ຂໍລາໄປກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າເນາະ ຈັ່ງໃດກະຖ້າຕິດຕາມເບິ່ງພີ່ນ້ອງເອີຍ ວ່າເປັນຈັ່ງໃດ ກະມີແຕ່ວ່າໃຫ້ອ້າຍທົງເພິ່ນສູ້ຕໍ່ໄປຫັ້ນແຫຼະພີ່ນ້ອງ ມາດີໃຈນຳເພິ່ນ ວ່າມີຄົນຮັກເພິ່ນແບບດ້ວຍຄວາມຈິງໃຈຫັ້ນນະ ກະບໍ່ໄດ້ຫວັງຫຍັງ ເພິ່ນກະຮູ້ຢູ່ວ່າເປັນຈັ່ງໃດເນາະ ຄອບຄົວຂອງເຮົາ ແຕ່ເພິ່ນກະເຕັມໃຈແບບມາລົມມາຄົບນຳຫັ້ນນະ. ຄົນເຮົາເນາະ ຮັກແພງກັນພີ່ນ້ອງ ມັນກະບໍ່ຜິດດອກ ຊ່ອຍກັນຫາ. ໂດຍ ເອົາ ຄລິບນີ້ຂໍລາໄປກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າເນາະ ຈາກຄລິບນີ້ໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ.